ສະບາຍດີ, ມື້ນີ້ຈະມາແນະນຳວິທີການຄີຂໍ້ມູນເຂົ້າລະບົບ PAS ເຊິ່ງລາຍການທີ່ຈະຄີແມ່ນຮັບເງິນສົດຍ່ອຍ ແລະ ສິ່ງທີ່ຈະຕ້ອງກຽມມີຄື ລິ້ງເຂົ້າລະບົບ, ອີເມວ, ລະຫັດອີເມວ ແລະ ໄຟລ໌ຂໍ້ມູນທີ່ຈະຄີ. ກ່ອນອື່ນໝົດ ເຮົາຕ້ອງມາກັອບປີ້ລິ້ງ ແລ້ວໄປວາງໃສ່ກູໂກ້ ຫຼືວ່າໂຄມ. ຫຼັງຈາກນັ້ນໃຫ້ກົດເອັນເຕີ. ຕໍ່ມາຈະໃຫ້ໃສ່ອີເມວ, ລະຫັດຜ່ານ ແລະ ວັນທີ. ເຊິ່ງມື້ນີ້ຈະຍົກຕົວຢ່າງແມ່ນ ເມືອງຊຳໃຕ້ ແຂວງຫົວພັນ. ກັອບປີ້ ແລ້ວມາວາງ. ຕໍ່ມາຈະເປັນລະຫັດຜ່ານ. ວັນທີກໍຄືໃຫ້ໃສ່ວັນທີມື້ນີ້ເລີຍ, ມື້ທີ່ເຂົ້າໃຊ້ລະບົບ. ວັນທີ 5 ເຂົ້າໃຊ້ລະບົບ. ຫຼັງຈາກທີ່ເຂົ້າມາແລ້ວຈະເຫັນໜ້າຕາແບບນີ້, ເຊິ່ງມື້ນີ້ຈະມາຄີລາຍການຮັບເງິນສົດຍ່ອຍເນາະ. ກົດເຂົ້າຮັບເງິນທຸກປະເພດ, ເພີ່ມຂໍ້ມູນ. ໂຕນີ້ຈະເປັນປະເພດຍ່ອຍ. ປະເພດຍ່ອຍແມ່ນຮັບເງິນສົດຍ່ອຍ, ປະເພດລາຍຈ່າຍ IOC, ບັນຊີທະນາຄານຈະເປັນ ພີດີແຄຊ 571 ວັນທີ ໂຕນີ້ຈະເປັນເລກທີ່ ເຊິ່ງລາຍການທີ່ຈະຄີແມ່ນລາຍການໂຕນີ້. ຮັບເງິນສົດຍ່ອຍ, ຈຳນວນເງິນແມ່ນ2,999,000 ຮັບຈາກ ບີຊີແອລ ແບັງ. ໂຕນີ້ຈະເປັນເລກທີ່ ເລກທີ່ໃສ່ໂຕນີ້ເລີຍ. ເນື້ອໃນ ຮັບເງິນສົດ ຮັບເງິນສົດເດືອນ 5. ຕົວນີ້ຈະເປັນຈຳນວນເງິນ, ຈຳນວນເງິນກີບ. ອັດຕາແລກປ່ຽນ ຫຼືວ່າເຣດ. ຫຼັງຈາກນັ້ນໃຫ້ກົດເອັນເຕີ ແລະ ຈຳນວນເງິນໂດລາຈະຂຶ້ນໃຫ້ອັດຕະໂນມັດ. ຕໍ່ມາຈະເປັນການເພີ່ມແຖວ. ໃຫ້ກວດເບິ່ງເລກບັນຊີ, ຊື່, ຈຳນວນເງິນ, ອັດຕາແລກປ່ຽນ. ກໍລະນີຖ້າຖືກຕ້ອງແລ້ວໃຫ້ກົດບັນທຶກ. ຕົວນີ້ກໍຈະເປັນການຄີຂໍ້ມູນແລ້ວໆ. ສາມາດພິມບັດຜ່ານ ຫຼືວ່າກວດຄວາມຖືກຕ້ອງອີກຄັ້ງ. ຮັບຈາກ ບີຊີແອລ ຊຳໃຕ້ ເລກທີ່ ລົງວັນທີ ທະນາຄານ ພີດີແຄຊ ເນື້ອໃນລາຍການຮັບເງິນສົດຍ່ອຍເດືອນ 5 ຈຳນວນເງິນ ຕົວນີ້ຈະເປັນອັດຕາແລກປ່ຽນ. ຕົວນີ້ກໍຄືຈະເປັນການຄີຮັບເງິນສົດຍ່ອຍແລ້ວລະເນາະ.